ໃນການໄປທ່ຽວຊົມງານວາງສະແດງນະວັດຕະກຳວິທະຍາສາດ, ເຕັກໂນໂລຊີ ແລະ ຂາຍອາຫານຂອງໂຮງຮຽນປາດຖະໜາ, ເຊິ່ງປີນີ້ມາໃນຫົວຂໍ້ ທ່ຽວໂລກວິທະຍາສາດ ບຸກຕະຫຼາດຈຳປາສັກ ແລະ ພິເສດຢູ່ພາຍໃນງານ ຈະໄດ້ເຫັນນະວັດຕະກຳສິ່ງປະດິດສ້າງຫຼາກຫຼາຍຢ່າງ, ລວມໄປເຖິງລະບົບທີ່ສ້າງຂຶ້ນຈາກ AI ທີ່ນັກຮຽນຄົ້ນຄິດຂຶ້ນມາ. ງານວາງສະແດງນະວັດຕະກຳວິທະຍາສາດ, ເຕັກໂນໂລຊີ ແລະ ຂາຍອາຫານຂອງໂຮງຮຽນປາດຖະໜາ ແມ່ນຈັດຂຶ້ນເພື່ອເປັນການຈັດກິດຈະກຳສົ່ງເສີມທັກສະການຮຽນຮູ້ ແລະ ການປະຕິບັດຕົວຈິງໃຫ້ແກ່ນ້ອງນັກຮຽນ, ເພື່ອໃຫ້ເຂົາເຈົ້າຕອບສະໜອງຄວາມຕ້ອງການຂອງສັງຄົມໃນຕໍ່ໜ້າໄດ້, ພ້ອມທັງເປັນການສ້າງຄວາມສາມັກຄີໃຫ້ແກ່ນ້ອງໆນັກຮຽນອີກດ້ວຍ. ເຊິ່ງພາຍໃນງານກໍໄດ້ຈັດກິດຈະກຳໃນຮູບແບບປະສົມປະສານ, ບໍ່ວ່າຈະເປັນການນຳສະເໜີຄວາມຮູ້ດ້ານວິທະຍາສາດ, ເຕັກໂນໂລຊີ ເຂົ້າກັບການຈັດບູດຂາຍອາຫານ, ໂດຍມີຮູບແບບການຕົບແຕ່ງງານ, ຈັດວາງອາຫານທີ່ສະທ້ອນເຖິງເອກະລັກ ແລະ ວັດທະນະທຳລາວທ້ອງຖິ່ນ ໄປພ້ອມໆກັນພາຍໃຕ້ການແຂ່ງຂັນກິລາສີນັ້ນເອງ. ໂດຍປີນີ້ແມ່ນຈັດຂຶ້ນພາຍໃຕ້ຫົວຂໍ້ ທ່ຽວໂລກວິທະຍາສາດ ບຸກຕະຫຼາດຈຳປາສັກ. ເຈົ້າ ສະບາຍດີ ໂດຍທາງເຮົາເອງເນາະ ໂດຍແມ່ນອາຈານ ພອນປັນຍາ ສິດທິນວນທອງ ໂດຍເປັນຜູ້ອຳນວຍການໂຮງຮຽນປາດຖະໜາ ໂດຍເຊິ່ງວ່າມື້ນີ້ກໍຖືວ່າເປັນງານກິລາສີ ງານໃຫຍ່ຂອງໂຮງຮຽນມື້ໜຶ່ງເນາະ ໂດຍເຊິ່ງວ່າງານກິລາສີຂອງພວກເຮົາປີນີ້ເນາະ ແມ່ນຢູ່ໃນຫົວຂໍ້ ທ່ຽວໂລກວິທະຍາສາດ ໂດຍບຸກຕະຫຼາດເມືອງຈຳປາສັກເນາະ ໂດຍເຊິ່ງວ່າກໍຖືວ່າເປັນທີມຂອງພາກປີນີ້ ໂດຍແຕ່ລະປີກໍຊິແຕກຕ່າງກັນ ໂດຍເພາະວ່າພວກເຮົາຈັດມານີ້ກໍຖືວ່າໄດ້ປະມານ 7 ປີແລ້ວ ເຈົ້າ ກະແຕ່ລະປີກໍຖືວ່າຊິມີທີມທີ່ວ່າແຕກຕ່າງກັນ. ກ່ຽວກັບເລື່ອງວິທະຍາສາດນີ້ກະຊິຄ້າຍໆກັນ ຫຼືວ່າອັບເດດມາແດ່ໜ້ອຍໜຶ່ງແຕ່ລະປີ ແຕ່ລະປີ ເຈົ້າ ໃຫ້ມັນມີຄວາມແຕກຕ່າງແດ່. ແຕ່ວ່າສຳລັບເລື່ອງການຕົບແຕ່ງໂດຍທີມນີ້ກໍຖືວ່າຊິແຕກຕ່າງກັນແຕ່ລະປີ ເຈົ້າ ໃຫ້ມັນມີບັນຍາກາດທີ່ໃໝ່ໆຢູ່ຕະຫຼອດເລີຍ. ໂດຍແນ່ນອນ ໂດຍແຕ່ລະບູດເນາະ ແຕ່ລະສີ ພວກເຮົາຊິມີສີ່ສີ ໂດຍແຕ່ລະສີນີ້ຊິຖືກມອບໝາຍເນາະວ່າ ສີແດງນີ້ຮັບຜິດຊອບເລື່ອງວິທະຍາສາດ ເລື່ອງພາສາ ໂອເຄ ວິທະຍາສາດມັນກໍຊິມີຫຼາຍວິຊາເນາະ ມີພາສາລາວແດ່ ໂດຍມີເຄມີແດ່ ຟີຊິກແດ່ ໂດຍແຕ່ລະຫົວຂໍ້ເຂົາເຈົ້າຊິໄດ້ຮັບຜິດຊອບເອງ. ເຊິ່ງວ່າແນ່ນອນ ວຽກຂອງເຂົາເຈົ້າແມ່ນຕ້ອງໄດ້ມາຄິດຄົ້ນວ່າມີຫຍັງໃໝ່ໆ ທີ່ວ່າຊິເຮັດໃຫ້ທາງນ້ອງໆນັກຮຽນ ຫຼືວ່າແຂກຄົນທີ່ວ່າເຂົ້າມາເບິ່ງໄດ້ຮຽນຮູ້ສິ່ງໃໝ່ໆຫັ້ນນະເຈົ້າ. ກໍເລີຍວ່າເປັນວຽກຂອງເຂົາເຈົ້າທີ່ວ່າຕ້ອງໄດ້ຄິດຄົ້ນເອງ ເຊິ່ງວ່າຄູອາຈານຊິເປັນຜູ້ຕິດຕາມນຳພາ ແລ້ວກະມາກວດເບິ່ງວ່າ ໂອເຄ ສິ່ງທີ່ວ່າເຂົາເຈົ້າຢາກນຳສະເໜີມັນໂອເຄບໍ່. ທີ່ສຳຄັນ, ງານດັ່ງກ່າວແມ່ນຈັດຂຶ້ນພາຍໃຕ້ການປະຕິບັດຕາມແຜນພັດທະນາການສຶກສາປະຈຳສົກຮຽນ 2025 ຫາ 2026 ຂອງໂຮງຮຽນ ສິດສອນເດັກໃຫ້ຮຽນຮູ້ຄົບຕາມຫ້າຫຼັກມູນຂອງການສຶກສາແຫ່ງຊາດ, ໂດຍຜ່ານກິດຈະກຳຕ່າງໆເປັນຕົ້ນຕໍ ເພື່ອເສີມທັກສະໃນດ້ານຕ່າງໆ ເຊັ່ນ ດ້ານການເຮັດວຽກງານເປັນທີມ, ເພີ່ມການຄົ້ນຄວ້າຫາຄວາມຮູ້ເສີມທາງດ້ານວິທະຍາສາດເຕັກໂນໂລຊີ, ດ້ານການປະດິດສິ່ງຕ່າງໆ, ດ້ານສິລະປະ, ດ້ານຫັດຖະກຳ ແລະ ອື່ນໆ, ໂດຍຜ່ານການເຮັດກິດຈະກຳໃນງານຄັ້ງນີ້ ເຊັ່ນ ການສະແດງສື່ການຮຽນການສອນກ່ຽວກັບວິທະຍາສາດ ໂດຍປະກອບດ້ວຍບູດທີ່ແຕກຕ່າງກັນໄປ ເປັນຕົ້ນແມ່ນ ບູດໂຊຜົນງານກ່ຽວກັບເຕັກໂນໂລຊີ, ບູດຊີວະສາດ, ບູດໂຊຜົນງານກ່ຽວກັບຟີຊິກສາດ ແລະ ບູດໂຊຜົນງານກ່ຽວກັບເຄມີສາດ, ພ້ອມທັງສະແດງເຄື່ອງຫັດຖະກຳ, ກິດຈະກຳແຂ່ງຂັນສິລະປະວັນນະຄະດີ ແລະ ງານຕະຫຼາດນັດ. ສະບາຍດີ, ນ້ອງຊື່ ວິວນະພາ ພິມມະໂນໄນ ຢູ່ຫ້ອງ ມ.4 ມາຈາກທີມສີແດງ ທັນດາ. ໂດຍສີນ້ອງມາໃນທີມຟີຊິກສາດ ຈະມີການທົດລອງກ່ຽວກັບແມ່ເຫຼັກ ເພື່ອສະແດງໃຫ້ເຫັນເຖິງການດຶງດູດຂອງແມ່ເຫຼັກ. ໂດຍຕໍ່ໄປຈະແມ່ນໄຮໂດຣລິກ. ໄຮໂດຣລິກແມ່ນການນຳໃຊ້ຂອງແຫຼວພາຍໃຕ້ຄວາມດັນ ເພື່ອສ້າງພະລັງງານກົນຈັກ. ຕໍ່ໄປຈະເປັນແມ່ນການສາຍພາບ 3D ໂດຍພວກເຮົາໄດ້ສຶກສາຄົ້ນຄວ້າຢ່າງລະອຽດກ່ອນຈະມານຳວາງສະແດງ ໂດຍໄດ້ຮູ້ຄົ້ນຄິດ, ໄດ້ທົດລອງຕົວຈິງ, ໂດຍໄດ້ສ້າງປະສົບການໃຫ້ເຮົາ, ໂດຍກະຖືວ່າເປັນຄວາມຮູ້ຢ່າງໜຶ່ງ. ອໍ ມີວົງດົນຕີຂອງໂຮງຮຽນ ໂດຍເພິ່ນສະແດງໄດ້ດີຫຼາຍ, ແນະນຳໃຫ້ໄປເບິ່ງຮັບຊົມກັນໄດ້ເດີ້. ສະບາຍດີ, ຫຼານເອງມີຊື່ວ່ານາງເມລິສາ ໄຊສື ເປັນຕົວແທນຂອງທີມສີເຫຼືອງ ທີ່ໄດ້ທຳໜ້າທີ່ເປັນຜູ້ນຳສະເໜີບູດຂອງທີມສີເຫຼືອງ, ເຊິ່ງມາໃນຫົວຂໍ້ທີ່ວ່າ ເຕັກໂນໂລຊີຂໍ້ມູນຂ່າວສານ ແລະ ຕົ້ນໄມ້ມະນີໂຄດນັ້ນເອງ. ສຳລັບການຕົບແຕ່ງ ຫຼືວ່າການຕົບແຕ່ງຂອງບູດຂອງເຮົາໃນມື້ນີ້ ແມ່ນຈະເປັນການປະສົມປະສານລະຫວ່າງຕົ້ນໄມ້ມະນີໂຄດ ຫຼືວ່າແຫຼ່ງທ່ອງທ່ຽວຈຳປາສັກ ກັບເຕັກໂນໂລຊີຂໍ້ມູນຂ່າວສານ ແລະ ໃນພາກສ່ວນບູດຂອງເຮົານັ້ນ ຈະປະກອບໄປດ້ວຍສື່ການສອນຕ່າງໆ ທີ່ຈະເວົ້າເຖິງອຸປະກອນຄອມພິວເຕີ, ອຸປະກອນເຕັກໂນໂລຊີຕ່າງໆ. ນອກຈາກນັ້ນ ຍັງມີສິ່ງປະດິດທີ່ເກີດຈາກຝີມືຂອງຄູອາຈານ ແລະ ນັກຮຽນຂອງເຮົາເປັນຜູ້ປະດິດຂຶ້ນ. ນັ້ນກໍຄືປ້າຍໄຟຕ່າງໆ, ຖັງຂີ້ເຫຍື້ອອັດຕະໂນມັດ, ໂຮງລົດອັດຕະໂນມັດ ຫຼືວ່າຮາວກັ້ນປະຕູອັດຕະໂນມັດນັ້ນເອງ. ນ້ອງພາກພູມໃຈທີ່ສຸດກໍຄືຖັງຂີ້ເຫຍື້ອອັດຕະໂນມັດ ທີ່ທາງອາຈານ ແລະ ນັກຮຽນໄດ້ເປັນຄົນເຮັດຂຶ້ນມາເອງ ແລະ ຂຽນໂຄດຂຶ້ນມາເອງ. ຖັງຂີ້ເຫຍື້ອອັດຕະໂນມັດ ເຮົາຈະມີການໃຊ້ກ້ອງເພື່ອເປັນການຈັບພາບວ່າເອົາຂີ້ເຫຍື້ອຫັ້ນໄປໃຫ້ຄອມພິວເຕີ ເພື່ອໃຫ້ຄອມພິວເຕີຫັ້ນນະ ປະມວນຜົນວ່າຂີ້ເຫຍື້ອນັ້ນເປັນຂີ້ເຫຍື້ອປະເພດໃດ ແລ້ວມັນກໍຈະສົ່ງໄປໃຫ້ກັບບອດ ເຊິ່ງບອດເຮົາຈະໄດ້ມີການຂຽນໂປຣແກຣມເປັນ C++ ເພື່ອໃຫ້ມໍເຕີຫັ້ນໄຂຂຶ້ນຕາມຂີ້ເຫຍື້ອທີ່ເຮົາກວດມາວ່າມັນເປັນຂີ້ເຫຍື້ອປະເພດໃດ. ໃນງານຄັ້ງນີ້ໄດ້ຮັບກຽດເຂົ້າຮ່ວມໂດຍທ່ານ ໄຊຍະເດດ ຊົງມີໄຊ ຮອງຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ, ທ່ານ ສົມພອນ ຜາສຸກ ຮອງຫົວໜ້າພະແນກກໍ່ສ້າງຄູ ກະຊວງສຶກສາທິການ ແລະ ກິລາ, ທ່ານ ຂັນໄຊ ແສງສຸນີ ຮອງຫົວໜ້າພະແນກສຶກສາທິການ ແລະ ກິລາ ນະຄອນຫຼວງວຽງຈັນ, ທ່ານ ວົງສະຫວັນ ດອນພູຫຼວງ ປະທານຄະນະກຳມະການປົກຄອງເມືອງໄຊເສດຖາ, ມີບັນດາຄະນະນຳຈາກກະຊວງ, ພະແນກການ, ຫ້ອງການສຶກສາເມືອງ, ປະທານທີ່ປຶກສາໂຮງຮຽນ, ຜູ້ອຳນວຍການໂຮງຮຽນ, ຕະຫຼອດຮອດຄູອາຈານ, ນັກຮຽນໂຮງຮຽນປາດຖະໜາ ແລະ ແຂກຮັບເຊີນຈາກພາກສ່ວນຕ່າງໆເຂົ້າຮ່ວມ.